ເອົາເນາະພີ່ນ້ອງ ເປີດພາບມາກະ ບ່າວພອນກະໄດ້ມາຢູ່ທີ່ຖຽງນາສາມແມ່ລູກທີ່ເພິ່ນຢູ່ກັນນັ້ນແຫຼະເນາະພີ່ນ້ອງ ທີ່ອັນຖືກຜົວໄທໄລ່ໜີຫັ້ນແຫຼະເນາະ. ກະຄືມາສຳລັບຄລິບນີ້ ບ່າວພອນຈະມາສອບຖາມສອງຫົວຂໍ້ຫຼັກໆເນາະພີ່ນ້ອງ ເຊິ່ງ FC ທາງຝັ່ງໄທເພິ່ນຖາມມາເນາະ ເພິ່ນບອກວ່າ ບ່າວພອນລອງໄປຖາມໃຫ້ແດ່ວ່າ ລູກຂອງລາວນະ ທັງສອງຄົນຫາ ໄດ້ກິນເງິນເດືອນຢູ່ບໍ່? ເພາະວ່າຖ້າເປັນຄົນໄທ ເພິ່ນວ່າເນາະພີ່ນ້ອງ ກໍຕ້ອງໄດ້ກິນເງິນເດືອນເນາະ ຕັ້ງແຕ່ເກີດມາຈົນຮອດ 6 ປີ ເພິ່ນວ່າເນາະພີ່ນ້ອງ ໄດ້ກິນເງິນເດືອນ ເດືອນລະ 600 ເນາະພີ່ນ້ອງ. ຖ້າສອງຄົນກໍເດືອນໜຶ່ງກໍ 1,200 ລວມກັນເນາະ. ແລ້ວກໍສອງ FC ເພິ່ນກໍຢາກຮູ້ວ່າບ້ານຜົວຂອງເພິ່ນນະເປັນຄົນບ້ານຫຍັງ ອຳເພີຫຍັງເນາະພີ່ນ້ອງ ຮູ້ແຕ່ວ່າຈັງຫວັດເນາະ. ເຊິ່ງມາສຳລັບຄລິບນີ້ ບ່າວພອນກໍຈະມາສອບຖາມອັນນະ ທາງສາວຈອມເບິ່ງເນາະພີ່ນ້ອງ ວ່າເພິ່ນຈຳໄດ້ບໍ່ບ້ານຜົວຂອງເພິ່ນ ແລ້ວກໍອຳເພີຜົວຂອງເພິ່ນເນາະພີ່ນ້ອງ. ຕາມທີ່ບ່າວພອນຄິດນີ້ ເພິ່ນກໍໜ້າຈະຈຳບໍ່ໄດ້ດອກເນາະ ເພາະວ່າເພິ່ນເຄີຍເມືອບ້ານຜົວເພິ່ນນະແຄ່ຄັ້ງດຽວ ຜົວເພິ່ນພາເມືອເນາະ ແລະອີກຢ່າງທາງສາວຈອມເພິ່ນກໍອ່ານໜັງສືບໍ່ອອກ ອີ່ຫຍັງປະມານນີ້ ໜ້າຈະເພິ່ນຈຳບໍ່ໄດ້ເນາະ. ກະເລື່ອງລາວໂຕນີ້ກໍຈັກຊິວ່າໃດໆເນາະພີ່ນ້ອງ ບາງຄົນກໍໄດ້ຜົວດີກໍດີໄປເນາະ ບາງຄົນທີ່ໄດ້ຜົວທີ່ບໍ່ດີກໍນີ້ແຫຼະເນາະພີ່ນ້ອງ ກໍຮັບກຳກັນ ກໍຄິດຊະວ່າເຮົາມີເວນກຳຕໍ່ກັນເນາະພີ່ນ້ອງ. ເຊິ່ງບ່າວພອນກໍເຫັນຫຼາຍໆເດ້ພີ່ນ້ອງ ຜົວມີລັກສະນະແບບນີ້ເນາະ ພໍຄົບກັນແລກໆ ຄືວ່າດີກັນໄປເບິດເນາະພີ່ນ້ອງ ບັດພໍຢູ່ກັນໄປປະມານ 2 ຫາ 3 ປີນີ້ ເລີ່ມອອກອາການບໍ່ຟັງກັນທັງນັ້ນນະພີ່ນ້ອງ. ຄືທາງສາວຈອມນີ້ແຫຼະ ເພິ່ນເວົ້າວ່າຕອນແລກໆນີ້ ຕອນຄົບກັນໃໝ່ໆ ຄືຈັ່ງວ່າດີເບິດທຸກຢ່າງ ເອົາຈົງເອົາໃຈນັ້ນນີ້ເນາະ ບັດພໍໄດ້ກັນແລ້ວປະມານປີໜຶ່ງກໍເລີ່ມອອກອາການ 2 ຫາ 3 ປີແຮ່ງອອກອາການໜັກເນາະພີ່ນ້ອງ. ຄືທາງສາວຈອມເພິ່ນບອກຫັ້ນແຫຼະເນາະ ເພິ່ນກໍບອກວ່າເພິ່ນນະພະຍາຍາມປັບເຂົ້າໃຈກັບຜົວເພິ່ນ ແຕ່ຜົວເພິ່ນກໍບໍ່ຍອມປັບເນາະພີ່ນ້ອງ ກໍແຮ່ງເລະເທະກັນໄປໃຫຍ່ ກໍເລີຍເຮັດໃຫ້ເກີດການຜິດຖຽງກັນ ແລ້ວກໍໄລ່ເມຍໜີເນາະພີ່ນ້ອງ. ເພິ່ນກໍໄດ້ກັບມາລາວເນາະ ພໍກັບມາລາວແລ້ວກໍບໍ່ໄດ້ຢູ່ເຮືອນຊານເນາະພີ່ນ້ອງ ເພາະວ່າບ້ານເມືອງຂອງເພິ່ນນັ້ນຫາມີຮີດມີຄອງເນາະ ຖ້າວ່າໄປເອົາຜົວທາງອື່ນແລ້ວ ຖ້າກັບມາ ຫຼືວ່າເລີກລາກັບຜົວຢູ່ທາງນັ້ນແລ້ວ ກໍກັບມາກໍຈະຢູ່ເຮືອນຫຼັງ ເຮືອນມູນ ເຮືອນພໍ່ແມ່ທີ່ສ້າງໄວ້ ເຮືອນທີ່ເຮົາຢູ່ຍັງເດັກນ້ອຍນະບໍ່ໄດ້ ເພິ່ນວ່າເນາະພີ່ນ້ອງ ກໍຈະຢູ່ບ່ອນອື່ນຫາໄດ້ ຢ່າງເຊັ່ນ ປຸກກະທ່ອມແຍກຕ່າງຫາກ ແລ້ວກໍ ຫຼືວ່າມາຢູ່ຖຽງໄຮ່ຖຽງນາຄືແບບນີ້ເນາະພີ່ນ້ອງ. ເອົາລະເນາະພີ່ນ້ອງ ເພື່ອບໍ່ເປັນການເສຍເວລາ ດຽວເຂົ້າໄປສອບຖາມທາງສາວຈອມເລີຍເນາະ. ສະບາຍດີສາວຈອມ. ສະບາຍດີ. ເຊິ່ງມາສຳລັບຄລິບນີ້ ທາງບ່າວພອນກໍຈະໄດ້ມາສອບຖາມເພິ່ນເນາະພີ່ນ້ອງ. ເປັນຈັ່ງໃດສາວຈອມ ລູກເຈົ້າໄດ້ກິນເງິນເດືອນຢູ່ບໍ່? ກິນ ຜູ້ນີ້. ຜູ້ໃດໄດ້ກິນ? ຜູ້ໃຫຍ່ນີ້. ຜູ້ໃຫຍ່ໄດ້ກິນ. ໂດຍ. ຜູ້ນີ້ເດ້ຊະ? ຜູ້ນີ້ກໍບໍ່ຮູ້ ເພິ່ນວ່າບໍ່ເຫັນ. ບໍ່ເຫັນ. ໂດຍ. ເພາະວ່າ FC ທາງຝັ່ງໄທເພິ່ນບອກວ່າ ຖ້າວ່າເປັນຄົນຝັ່ງໄທ ຫຼືວ່າຄົນໄທຫັ້ນນະ ໂດຍ ເພິ່ນກໍຈະໃຫ້ເດືອນລະ 600 ຄົນລະ 600 ຕໍ່ເດືອນເນາະ. ໂດຍ ບ່າວພອນເຮົາກໍຮູ້ FC ທາງຝັ່ງໄທເພິ່ນຄອມເມັນມາຫັ້ນນະ. ໂດຍ ເພິ່ນບອກວ່າທຸກເດືອນ ຖ້າຮອດກຳນົດເງິນຈະເຂົ້າບັນຊີເລີຍ. ສ່ວນບັນຊີເດ້ຊະ ເປັນບັນຊີຂອງໃຜຮັບເງິນ? ກະຂອງພໍ່ເພິ່ນນັ້ນແຫຼະ ເຮົາບໍ່